ນີ້ເນາະ ໄດ້ລົງມາເດີນສຳຫຼວດພົນລະເມືອງຢູ່ບ້ານຕູມ ເປັນນັກກວດກາເນາະ ແລ້ວກໍກາຍມາທາງບ້ານຕູມເນາະ ມາແວ່ນ້ອງຊາຍ ໄດ້ຍິນວ່ານ້ອງຊາຍເພິ່ນນັ້ນເປີດໂຮງງານນ້ຳດື່ມ ໂຮງງານນ້ຳກ້ອນເນາະ. ມື້ນີ້ຊິໄດ້ໄປຫານ້ອງຊາຍກ່ອນຈັກບາດ. ນີ້ນ້ອງຊາຍ ມື້ນີ້ໄດ້ມາໂຮງງານນ້ຳດື່ມເພິ່ນ ມື້ນີ້ເພິ່ນເຮັດນ້ຳດື່ມແພັກນ້ອຍ ຕຸກໃຫຍ່ ຕຸກນ້ອຍ ຕຸກກາງ ມີເບິດເນາະພີ່ນ້ອງ. ຜູ້ໃດໄກໄປໄກມາແຖວນີ້ ຢູ່ຂອບເຂດບ້ານໂພນເດືອເຮົານີ້ນະ ຖືວ່າທາງເລກ 10 ເນາະ ມີການມີງານ ຢາກໄດ້ນ້ຳ ສັ່ງໄດ້ ສົ່ງຮອດທີ່ ຕຸກນ້ອຍ ເນາະ ຕຸກໃຫຍ່ ມີເບິດ. ສະຖານທີ່ຈຸດພິກັດຕັ້ງຢູ່ບ້ານ ໂພນຕູມ ບ້ານໂພນຕູມ. ມາສັ່ງໄດ້ເດີ ນ້ຳແຊບ ນ້ຳຫວານຫວາ ນີ້ ຮັບປະກັນຄຸນນະພາບຫວາ ງາມໆ ພີ່ນ້ອງ. ຄຸນນະພາບຍອດຢ້ຽມ ຫອມ ສະອາດ ຖືກຫຼັກອະນາໄມ. ຜູ້ໃດສົນໃຈຕິດຕໍ່ມາທາງອັນເຟສນ້ອງຊາຍເນາະ ຫຼືວ່າທັກຫາອ້າຍກໍໄດ້. ທັກຫາຂ້າພະເຈົ້າກໍໄດ້. ມື້ນີ້ກໍໄດ້ມາແວ່ນ້ອງຊາຍເພິ່ນປະກອບນ້ຳທັງໃຫ້ ປກສ ກຸ່ມໂພນເດືອເຮົາມື້ນີ້. ນ້ຳເປັນນ້ຳດື່ມ ຕຸກນ້ອຍ ຕຸກໃຫຍ່ກໍມີ ປະກອບສ່ວນເນາະ ປະກອບສ່ວນ ໃຫ້ອ້າຍຮັກເພິ່ນເນາະ ໃບໜ້າໃບຕາ ໂພນເດືອເນາະ. ຂອບອົກຂອບໃຈຫຼາຍໆ. ຜູ້ໃດໄກໄປໄກມາ ບໍ່ມີນ້ຳດອກນ້ຳດື່ມ ເປັນການເປັນງານກໍຕິດຕໍ່ມາໄດ້ເດີພີ່ນ້ອງເດີ. ມາຊ່ວຍອຸດໜູນຂ້ອຍແດ່ນີ້ ນ້ອງຊາຍນີ້ກໍໄດ້. ຂອບອົກຂອບໃຈຫຼາຍໆ. ແມ່ນ.